ລົງເດ້. ສຸກລະ ນີ້ແຕ່ບໍ່ຖືກເນາະ. ນີ້ ເຫັນຢູ່ບໍ່? ນີ້ ດ້ວງ ແມ່ນ ນີ້ ເຫັນບໍ່? ເດ້ໆ ອຸ້ຍ ກຳລັງມັນໄຕ່ ນີ້ຮະ ໝົດເງົາເລີຍອັນນີ້ ໂພດ ນີ້ ໝາກກາເຟສຸກ. ຊິໄປບາດ ໄດ້ຢູ່ບໍ່ທາງ ບໍ່ຕົກລົງນີ້ເວີຍ. ໂອ້ ເສັ້ນທາງໂຫດອີ່ຫຼີພີ່ນ້ອງ. ໂອ້ຍ ໂອ້ຍ ເຮີ້ຍ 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 ໂອ້ ຢ້ານແທ້. ໂອ້ ເສັ້ນທາງໄປສວນບ່າວນົງພີ່ນ້ອງເອີຍ. ເຮີ້ຍ ໂອ້ ໂພດໂພອີ່ຫຼີພີ່ນ້ອງເອີຍ ເສັ້ນຖອກເສັ້ນທາງກໍໄດ້. ໂດຍ ສະບາຍດີເດີພີ່ນ້ອງເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ເສັ້ນທາງໂຫດອີ່ຫຼີ. ຊິຮອດສວນຢູ່ບໍ່ເຮົາ? ເສັ້ນທາງພີ່ນ້ອງເອີຍເນາະ. ຈະເບິ່ງເສັ້ນທາງ ພຸ້ນ ໂອ້ ໂພດໂພອີ່ຫຼີ ທາງໄປຮົ້ວໄປສວນແບບນີ້ເຂົາ. ໄປພີ່ນ້ອງເອີຍ ເດີນທາງພຸ້ນແຫຼະ ໄປເບິ່ງສວນກາເຟພຸ້ນເນາະ. ວ່າຊິຈົບຊິງາມປານໃດ ກໍລໍເບິ່ງລໍຊົມເດີພີ່ນ້ອງເດີ. ໄປເບິ່ງຢູ່ສວນພຸ້ນແຫຼະ ໄປຕິດຕາມເບິ່ງຕາມຊົມ ຊິຖ່າຍບາງສ່ວນບາງຕອນໃຫ້ພໍ່ແມ່ພີ່ນ້ອງເບິ່ງພຸ້ນເນາະ. ໄປ. ຢູ່ພຸ້ນແຮ່ງໂຫດ. ນະ ພໍດີມາຮອດແຫຼະ ສວນກາຟົງກາເຟ ມາກັບ ສະບາຍດີເດີ FC ທຸກທ່ານ. ມາກັບພັນຍາ ເປັນໄງເນາະ ໃຫ້ເພິ່ນຈັບກ້ອງໃຫ້. ປ້າ ບາດນີ້ FC ກໍ ຈົ່ມໜັກຈົ່ມໜາ ຢາກເຫັນສວນກາເຟບ່າວນົງ. ອ້າຍ ບາດນີ້ຊິພາໄປ ໝາກຫຍັງວະ? ໝາກໝີ່ບໍ່ຈັກ. ເຮີ້ຍ ລົ້ມເລີຍ. ແຕ່ ໂອ້ ກາເຟນີ້ ໂຕນີ້ສວນພໍ່ເຖົ້າເດີພີ່ນ້ອງ ບໍ່ແມ່ນສວນບ່າວນົງເດ້. ສຸກແລ້ວ ມີແຕ່ບໍ່ຖືກເນາະ. ສ່ຽວໝົດ ວິດຖຽງໜ້ອຍໜຶ່ງເພິ່ນ ຄິດວ່າບ່າວນົງວ່າຊິໄດ້ເຮັດໃໝ່ແຫຼະຖຽງ. ອັນນີ້ເປັນສວນພໍ່ເຖົ້າພີ່ນ້ອງ ເປັນສວນບ່າວນົງເດ້ ແຕ່ ພີ່ນ້ອງ ຮອດສວນບ່າວນົງ ຕາຍໝົດເນາະ ເຂົາຫຍ້າເນາະ. ດີງາມເດ້. ອັນນີ້ລາວສ້າງເພິ່ນເນາະ ສ້າງກະບໍ່ຢາກງາມປານໃດ ບໍ່ໄດ້ໃສ່ຝຸ່ນເນາະ ຍັງບໍ່ທັນໃສ່ຝຸ່ນ. ໄປເບິ່ງສວນບ່າວນົງເດີພີ່ນ້ອງເດີ ບາດນີ້ ຢູ່ພີ້ສວນບ່າວນົງກະ ໂອ້ ຍ່າງໄປຍ່າງມາວິນຫົວພີ່ນ້ອງ ຂີ່ລົດຈົນເມື່ອຍ ວິນຫົວ. ນີ້ແດນເນາະ ແມ່ນບໍ່ແດນ? ບໍ່ແມ່ນຕິ? ບໍ່ ຄືວ່າແດນ ລືມໄປ. ສວນເຮົາບໍ່ຊິງາມປານນີ້ ພີ່ນ້ອງເອີຍ. ໃຜແບກຫີນໃສ່ມາ? ໂອ້ຍ ປານນັ້ນ ພີ່ເອີຍ ເອົາມາແຕ່ພຸ້ນ. ນີ້ສວນບ່າວນົງ FC ຢາກເຫັນຄວາມງາມໃຫ້ເວົ້າ ມີແຕ່ມອດ ແມງນັ້ນກິນໝົດ ແມງກິນເນາະ ແບບແມງມັນກິນໝົດຫັ້ນນະ ຈັກຊິເຮັດຈັ່ງໃດເນາະ ແມງກິນ ມີແຕ່ຕັດປູກໃໝ່ ແມ່ນບໍ່? ນີ້ມັນບໍ່ໄດ້ແລ້ວນີ້ ແມ່ນນີ້ ແມ່ນບໍ່? ບໍ່ເອົາໄວ້ຕົວນີ້ ຕົ້ນ ແນວນີ້ບໍ່ໄດ້ພີ່ນ້ອງເນາະ ອັນນີ້ບໍ່ເປັນເລີຍນີ້ ຕັດຖິ້ມໂລດ. ນີ້ແທ້ເລື່ອຍເນາະ ແມ່ນບໍ່? ເລື່ອຍຕັດກາເຟ. ນີ້ແຫຼະສວນບ່າວນົງ ໄປເລາະເບິ່ງກ່ອນ ທິດທາງ ຕາຍໝົດເນາະ ຫຍ້າ ຕົວນີ້ບໍ່ຕາຍ ຕັດຖິ້ມ. ເອົ້າ ສູງແທ້ ຕົວນີ້ສູງແທ້ ນີ້ ຫັງບໍ່? ໂອ້ ໂອ້ ຕັດບໍ່ເບິ່ງ ບໍ່ເບິ່ງແໜງ ນີ້ຫັງ ແໜງເສຍດາຍ ຕົວນີ້ເນາະ ຕັດຖິ້ມ. ນີ້ແຫຼະສາເຫດ. ນ້ອງເມກຕາຍກັນຢູ່ນີ້ ສວນກາເຟນ້ອງເມກເດ້ ສວນຢູ່ເຮືອນ ກາເຟນ້ອງເມກ ຕາຍແບບນີ້ແຫຼະ ແມງແຫຼະ ແຕ່ວ່ານີ້ເປັນບໍ່ ບໍ່ເປັນດອກ ຕາຍແລ້ວ. ມີແຕ່ວ່າກົນແລ້ວກໍປູກໃໝ່ບັດເນາະ ນັ້ນແຫຼະ ບໍ່ລົງເຈົ້າ. ບໍ່ໄດ້ນະ ບໍ່ໄຫວ ດົນບໍ່ເຮັດວຽກງານນະ. ໂອ້ ປີນີ້ກໍພໍເກັບຢູ່ເວີຍ ປີນີ້ບໍ່ມາ. ຢູ່ຊື່ກໍລົບ ເບິ່ງຫຍັງເລີຍແມ່ ເອີຍ. ບໍ່ມີ ຢູ່ລຸ່ມ. ແມ່ງກິນ ບໍ່ໄດ້ມາສີດນັ້ນເນາະ. ສີດອີ່ຫຍັງຕົວນະ ເພຍນະ ສີດມົດແດງ ມົດແດງຫຼາຍອີ່ຫຼີເນາະ. ກາຍນີ້ມາສີດເດ້. ໂອ້ ເຮີ້ຍ ຮັງບັກໃຫຍ່ ນີ້ເດ້. ໂອ້ຍ ເກັບ ເພາະວ່າບ່ອນນີ້ມັນມີຮົ່ມເດ້ ເຈົ້າບໍ່ ມັນມີຮົ່ມ. ໂອ້ ແມງລົງຫຼາຍອີ່ຫຼີເວີຍ ພີ້. ໂອ້ ເສຍດາຍອີ່ຫຼີ. ກຳລັງມາພຸ້ນ ມັນໜີແລ້ວນະຊັ້ນ. ໂພດໂພ ພີ່ນ້ອງ. ນີ້ເດ້. ຫຍັງ? ໃສ່ ລອງຖືກມື ນີ້ແຫຼະພີ່ນ້ອງ. ສາເຫດ ເຫັນຢູ່ບໍ່? ນີ້ ດ້ວງ ແມງກິນກາເຟ ໂຕນີ້ແຫຼະ. ຢູ່ໃນບໍລິສັດກະຄາບໍ່ໄດ້ຫຍັງໆ ພີ່ນ້ອງເນາະ ມີແຕ່ວ່າເຂົາເອົາສັງໄຟຟ້າມາຊັອດນັ້ນນະ ມັນຢູ່ໃນເດ້ ແມ່ນບໍ່? ແມ່ນ ນີ້ມັນວາງໄຂ່ໄດ້ຈັກເທົ່າໃດແຫຼະ ຕາມທີ່ເຮົາ ນີ້ ຂ້ອຍໄປຝຶກອົບຮົມຫັ້ນເດ້. ເຫັນຢູ່ບໍ່? ນີ້ແຫຼະພີ່ນ້ອງເນາະ. ໂຕມີປີກກໍມີຄືກັນ ໂຕມີປີກຫັ້ນ ໃຫຍ່ແລ້ວບໍ່ຈັກມັນແກ່ແລ້ວຈັກເນາະ. ໂຕມີປີກນ້ອຍໆ ໂຕນັ້ນຫັ້ນມັນໃບກູດ ເຈົ້າບໍ່? ມັນຢູ່ໃນຄືກັນເດ້. ຮະ? ມັນຢູ່ໃນຄືກັນ ຢູ່ໃນຄືກັນ. ປີກແຂງ ໆ ໂດນກັດພຸ້ນ ເຫັນບໍ່? ໝົດ ມີຫຍັງຊິເຫຼືອຊັ້ນ. ເສັ້ນດຽວບໍ່? ໂຕໜຶ່ງຫັ້ນແຫຼະ ແຕ່ວ່າມັນວາງໄຂ່ເຕັມເລີຍ. ໂອ້ ໂພດໂພໄປໜ້ອຍເນາະ ເພກະແກ່ນະ ວິດຫົວ ຊິຕັດຖິ້ມໝົດແຫຼະແທ້ນີ້ ແຕ່ວ່າເກັບພຸ້ນແຫຼະເນາະ. ປີນີ້ແຫຼະ ເອີ ຕັດໝົດເລີຍ ຕັດໝົດເລີຍນະ ຍັງເລີຍ. ໄປເບິ່ງເນາະ. ໂອ້ ເຫັນຢູ່ບໍ່? ໂອ້ ເສຍດາຍອີ່ຫຼີ ເຝົ້າຫັກແລ້ວເວີຍພຸ້ນ. ໂອ້ຍ ແນວໃດມັນກໍຕາຍ. ບໍ່ຕາຍດອກ ພໍໄດ້ເກັບຫັ້ນແຫຼະ. ບໍ່ມີ ບໍ່ດຶງນະເວີຍ ເສຍດາຍ. ໝົດພີ່ນ້ອງເອີຍ ແຕ່ແມງ. ນີ້ເອົາອອກມາແຕ່ແມງ ອອກກໍບໍ່ໄດ້ແຫຼະ ຕາຍໝົດ. ນີ້ ມີແຕ່ແມງໝົດອັນນີ້. ຕັດຖິ້ມເລີຍ ພຽງດິນ ເພາະວ່າຕັດຢູ່ຄືເກົ່າພຸ້ນ ແມງຢູ່ລຸ່ມຫັ້ນນະ ຈັກບໍ່? ນີ້ ແມງກິນ ແມງກິນແຕ່ລຸ່ມ. ໂອ້ ນີ້ ເຫັນບໍ່? ດີໆໆ ໂອ້ຍ ກຳລັງມັນໄຕ່ນະ. ໂອ້ໂຫ ອີສັງ ຫຶ? ຮອດລຸ່ມລົງ. ນີ້ກິນໝົດພີ່ນ້ອງ ກິນ. ປະ ແຮງເບິ່ງແຮງເສຍດາຍ ນີ້ກໍບໍ່ເຫຼືອນີ້ ນີ້ ຮະ ໂອ້ ເບິ່ງ ຢູ່ນີ້ບໍ່ຈັກ ເຫັນບໍ່? ຫຶ ຫັ້ນແຫຼະ ຢູ່ກົກມັນນີ້ຄື ນີ້ໝົດເລີຍໂຕນີ້ ໝົດແກ້ງເລີຍ. ໂຕໃດໃກ້ໆ ມັນຈະຫາກັນ. ປີນີ້ລົງຫຼາຍປີນີ້ ເຂົາວ່າ ມັນບໍ່ວ່າລົງດອກ ມັນຢູ່ດົນແຫຼະນີ້. ເພພັນເລີຍ ແລ້ວມັນໄຂ່ຢູ່ ມັນຢູ່ດົນຫັ້ນເດ້ ມັນຢູ່ເຫງົາພຸ້ນເນາະ ນີ້ມັນຢູ່ບົນເຫງົານີ້ແຫຼະ. ຕັດຖິ້ມໝົດ ແລ້ວກໍປູກໃໝ່ ບ່ອນໃດບ່ອນໜຶ່ງເນາະ. ນີ້ຄືແນວນີ້ບໍ່ໄດ້ແລ້ວ ນີ້ບໍ່ໄດ້ແລ້ວນີ້. ໝົດເລີຍຕົວນີ້. ໂອ້ໂຫ ມັນເປັນແຖວເລີຍບາດນີ້. ຍັງແຕ່ກົກ ຖ້າມັນບໍ່ມີ. ອອກແລ້ວ ຟັກໄຂ່ລະ ນີ້. ນີ້ ໂອ້ ໂອ້ ໂຫດເດ້ພີ່ນ້ອງເອີຍ ບໍ່ໄດ້ມາສວນ 4-5 ເດືອນໝົດເລີຍ ກາເຟ. ຍາມເກັບ ໂອ້ຍ ໂຫດເນາະ ສວນ ບໍ່ມີຫຍັງເຫຼືອ. ຕາມບໍລິສັດນີ້ເຂົາໃຫ້ອັນນັ້ນ ເຂົາໃຫ້ຕັດແລ້ວໄປຖິ້ມຢູ່ນອກ. ນີ້ຮະ ໝົດເຫງົາເລີຍອັນນີ້. ໂພດ ທັງແມງທັງປວກເນາະ. ມັນບໍ່ ຮາກມັນບໍ່ມີແລ້ວ. ບໍ່ມີແລ້ວ. ມັນເປັນດິນແລ້ວ ມັນເປັນເຊື້ອລາ. ຖ້າປູກກໍເອົານັ້ນ ຫຍັງເອີ້ນ ມາຫັ້ນເນາະ ເອົາປູນເນາະ. ແມ່ນ ເອົາປູນ. ໝົດເລີຍ ເພເອົານົງ ນີ້ບໍ່ໃສ່ນີ້ລົດບາດ ຕົວໃດຊິມາໃສ່ນີ້ລົດບາດ. ເຟຕາຍໝົດພີ່ນ້ອງ. ຈ້າງຢູ່ໃສ? ໄປໄທ. ປີໜຶ່ງຊິໄດ້ບໍ່ 100 ລ້ານ? ໃຜຊິເບິ່ງລູກເຮົາອີກ? ນີ້ ໂອ້ ເຫັນບໍ່? ຄືບໍ່ເຫັນຫັ້ນນີ້ ນີ້ຖືກສັບມັນ. ຕົວນີ້ກຳລັງເປັນອັນນັ້ນຊ້ຳ ນີ້ ນີ້ກຳລັງເປັນ ມັນຊິເປັນໂຕດຳ. ມັນຊິເປັນ ເປັນດ້ວງ. ບໍ່ ມັນຊິເປັນ ມັນມີປີກເດ້. ໂອ້ ໝົດເລີຍ ຊາຍນີ້ໝົດເລີຍ. ໂອ້ ແຮງໂຫດ. ໂອ້ຍ ກຳລັງໃຈບໍ່ນີ້? ນີ້ໝົດເລີຍນີ້. ນີ້ຕົວນີ້ຍັງໃໝ່ໆ ປະມັນ ເກັບກ່ອນ. ໂອ້ຍ ຈະປະໃຫ້ມັນຢູ່ຫັ້ນ. ໂອ້ຍ ສຸກແລ້ວພີ່ນ້ອງເອີຍ. ໂອ້ຍ ເສຍດາຍເດ້ເນາະ ສີດນີ້ ໝົດນີ້ ຫຼາຍອີ່ຫຼີ. ໃຜຊິມາເກັບກາເຟນັ້ນ? ສຸກແລ້ວພີ່ນ້ອງ ນີ້ ໝາກກາເຟສຸກ. ໂອ້ ຫອມ ຫວານ. ເຂດນີ້ຍັງຍົກຢູ່ເນາະ ຍັງມີໝາກຢູ່ຫ່າງໆ ແຫຼະ. ໃສ່ນີ້ ນີ້ ມັນບໍ່ຢາກຕາຍເນາະ ສີດຫຍ້າບໍ່ຕາຍ ບໍ່ຖືກ. ຕາຍແນ່ແລ້ວ ປີກາຍນີ້ ກວ່ານີ້ແລ້ວບໍ່ຕາຍ. ສີດໄດ໋. ໄປ ໄປ. ຢູ່ນີ້ພີ້ ໄມ້ລົ້ມທັບ ແຕ່ວ່າດົກເດ້. ມັນບໍ່ ຕະກີ້ກໍດົກຢູ່ແລ້ວ ມັນບໍ່ມີຮົ່ມເດ້ແມ່ນບໍ່? ມັນບໍ່ມີຮົ່ມມີຫຍັງເລີຍກະ ຫຍ້າຫຼາຍອີ່ຫຼີອັນນີ້ ໂພດໂພເນາະ. ຍັງນະ ໝາກ ເສຍດາຍ ຍັງມີໝາກບໍ່ກ້າຕັດ. ໂອ້ ປູກແລ້ວປູກປະນີ້ ປີກາຍກໍປູກ ຫຶ ປີກາຍກໍປູກ ປີນີ້ກໍປູກ. ປູກແລ້ວປູກ ປູກບໍ່ທັນໃຫຍ່ຈັກເທື່ອພີ່ນ້ອງ. ປີກາຍເພິ່ນປູກຈັກເທົ່າໃດເທື່ອເດ້ນີ້ ກາເຟນີ້. ປີນັ້ນເພິ່ນປູກ ເພິ່ນປູກມັນບາດນີ້ ມັນຢຽບໝົດ ຕາຍ. ປີນີ້ເພິ່ນປູກກາເຟ. ໃສ່ປຸ໋ຍແລ້ວເບິ່ງງາມນີ້. ຄັນໝ່ອງນີ້ປູກກາເຟມັນດົກນີ້ ບໍ່ມີຄົນຊິລັກຢູ່ກາເຟເຮົາ. ເຂົາເຫັນກາເຟເພິ່ນເນາະ ມັນດົກກວ່າເຮົາ. ນີ້ ແຖວນີ້ຄືບໍ່ຕາຍຫວາ? ບໍ່ ເຂົາສີດບໍ່ນະ ຫຼາຍ ສີດຫຼາຍມັນກໍຕາຍ. ນີ້ກາເຟຕາຍໝົດເດ້. ໂອ້ ໝົດເລີຍເຂດນີ້. ເອີ ນີ້ບໍ່ເຫຼືອຫຍັງ. ຕາຍໝົດ. ດຽວມັນປູກໃໝ່. ໝູປວກກິນ. ໂອເຄພີ່ນ້ອງເນາະ ບ່າວນົງກໍຊິຫາເບິ່ງຊອກເບິ່ງສວນກ່ອນພີ່ນ້ອງເນາະ. ນີ້ແຫຼະກະພຸ້ມກາເຟບ່າວນົງພີ່ນ້ອງເນາະ ສວນກາເຟບ່າວນົງກະປະມານນີ້ພີ່ນ້ອງເນາະ. ໝາກກະບໍ່ດົກດອກ ມັນ 10 ປາຍ ເຂົ້າ 20 ປີເນາະ. 10 ປາຍປີ. ເອີ 10 ປາຍປີ 18 17 ນີ້ແຫຼະພີ່ນ້ອງເນາະ. ສວນນີ້ ແຕ່ເມຍບ່າວນົງຍັງນ້ອຍພຸ້ນແຫຼະ. ອັນນີ້ສວນພໍ່ເຖົ້າແມ່ເຖົ້າໃຫ້ພີ່ນ້ອງເນາະ ໜ້ອຍດຽວດອກ ບໍ່ຫຼາຍ 50 ຄູນ 80 ເນາະ ປະມານນັ້ນ. 50 ຄູນ 50. 50 ຄູນ 50 ເນາະ. ໂອ້ 50 ຄູນ 100 ຍາວຫັ້ນ 100 ກວ້າງ 100 ຢູ່ ແຕ່ມັນບໍ່ເຖິງເດ້ ມີໜາມ. 80 ປະມານ 50 ຄູນ 80 ໄປເນາະ. ໂອເຄພີ່ນ້ອງ ຄລິບນີ້ມັນກໍຊິຈົບຄລິບນີ້ກ່ອນເດີ ພຽງເດີເນາະ. ຂໍຂອບໃຈ ຂອບຄຸນທາງຜູ້ໃຫຍ່ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ ແລະ ໃຫ້ກຳລັງໃຈບ່າວນົງຕະຫຼອດມາພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພຽງເດີເນາະ. ແລ້ວກໍຊິໄປຖ່າຍພຸ້ນແຫຼະ ສວນຕະພຸ້ນອີກ ໃຫ້ພໍ່ແມ່ພີ່ນ້ອງເບິ່ງບ່ອນຖືກຜົນກະທົບພີ່ນ້ອງເນາະ. ລໍຕິດຕາມເບິ່ງຕາມຊົມຢູ່ສວນນັ້ນອີກຕໍ່ພີ່ນ້ອງເນາະ. ໄປ ບາຍບາຍ.